ະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ໄຊຍະບານເນາະ. ສຳລັບຕອນນີ້ກໍເຂົ້າສູ່ບັນຍາກາດທຣິບທ່ອງທ່ຽວກຸງເທບ ແລະ ຈັນທະບູລີເນາະ, ຄືເປັນມື້ທີສາມ ເປັນມື້ສຸດທ້າຍສຳລັບທຣິບຄັ້ງນີ້ເນາະ. ແຕ່ວ່າເຮົາກໍເດີນທາງມາທ່ຽວຫຼາຍໆຈຸດເນາະ, ເຊິ່ງມື້ນີ້ເອງກໍມາທ່ຽວຈຸດສຳຄັນຂອງປະເທດໄທ ນັ້ນກໍຄືເປັນໂບດເນາະ, ເປັນໂບດສະຖານທີ່ທີ່ວ່າມີຄວາມສວຍງາມ ແລ້ວກໍເປັນອີກສະຖານທີ່ໜຶ່ງທີ່ເປັນເອກະລັກຂອງປະເທດໄທເນາະ. ແລ້ວກໍມີຫຼາຍໆທ່ານເນາະ ທີ່ວ່າມາຮ່ວມເດີນທາງມາທ່ຽວກັບເຮົາຄັ້ງນີ້ເນາະ. ມື້ນີ້ເອງຂ້າພະເຈົ້າກໍໄດ້ຮັບກຽດເນາະ ຈະມາສຳພາດຕົວແທນປຸ໋ຍເກົ້າກະເສດນາໂນລາຍໃຫຍ່ ແລ້ວເພິ່ນກໍຍັງເປັນຄະນະຢູ່ໃນບໍລິສັດຂອງເຮົາ ວ່າມີຄວາມປະທັບໃຈຫຍັງແດ່ເນາະ ທີ່ວ່າມາທ່ອງທ່ຽວກັບເຮົາຄັ້ງນີ້ເນາະ. ສະບາຍດີເຈົ້າ. ແນະນຳຊື່ແດ່ເຈົ້າ. ເຈົ້າ ຊື່ເນາະ ສົມບູນ ໜອງສາລີເນາະ, ມາຈາກບ້ານໂພນສະໜຸກ ເມືອງປາກຊ່ອງ ແຂວງຈຳປາສັກເນາະ. ມື້ນີ້ເນາະ ທີ່ວ່າໄດ້ມາທ່ຽວເນາະ ໃນກຸ່ມບໍລິສັດພັດສະໂກລາວເນາະ ຂອງປະເທດລາວເຮົາ, ຂ້າພະເຈົ້າກໍຜູ້ໜຶ່ງເນາະ ທີ່ວ່າເປັນຕົວແທນຢູ່ໃນຄະນະບໍລິສັດເນາະ ທີ່ວ່າໄດ້ລົງທຶນວ່າຊັ້ນຊະ ຊື້ປຸ໋ຍເກົ້າກະເສດນາໂນ ແລ້ວກໍໄປຈຳໜ່າຍໃຫ້ລູກຄ້າສະມາຊິກເຮົາເນາະ ຢູ່ໃນຕົວເມືອງປາກຊ່ອງຂອງແຂວງຈຳປາສັກເນາະ. ກໍຖືວ່າໄດ້ມາທ່ຽວໃນມື້ນີ້ເນາະ ກໍຄືເຮົາໄດ້ຊື້ປຸ໋ຍວ່າຊັ້ນຊະ ຊື້ປຸ໋ຍ ແຕ່ວ່າເຮົາມີໂປທ່ຽວຟຣີຂອງບໍລິສັດເນາະ ຄືວ່າມາທ່ຽວ 3 ຄືນ 4 ມື້ເນາະ. 4 ເຖິງມື້ແລງເນາະ. ແມ່ນ. ພໍດີເຮົາມື້ອື່ນເຊົ້າແມ່ນເຮົາໄດ້ແຈ້ງໄປຢູ່ຝັ່ງປະເທດລາວເນາະ. ແມ່ນໆ. ໂອ້ ຖືວ່າ 4 ມື້ 3 ຄືນ ແມ່ນຕົວະ 3 ຄືນ ຖືວ່າມື້ທີຫ້າ ກໍຄືເຮົາແຈ້ງຢູ່ບ້ານເຮົາ ແຈ້ງຢູ່ຊ່ອງເມັກ ຂ້າມລານບ້ານເຮົາເລີຍເນາະ. ສຳລັບເຮົາມາທ່ຽວແຕ່ລະຈຸດ ຄວາມຮູ້ສຶກຈັ່ງໃດ? ຄວາມຮູ້ສຶກແຕ່ລະຈຸດບໍ່ຄືກັນແມ່ນບໍ່? ແມ່ນ ບໍ່ຄືກັນ ແຕກຕ່າງ ແຕ່ວ່າເຮົາກໍພາກພູມໃຈເນາະ ທີ່ວ່າເຮົາໄດ້ມາທ່ຽວ ຖືວ່າເປັນຈຸດໜຶ່ງທີ່ວ່າເຮົາບໍ່ເຄີຍມາເນາະ. ເຈົ້າ. ແຕ່ວ່າເຮົາໄດ້ມາແນວນີ້ກໍຖືວ່າມີຄວາມຮູ້ສຶກພູມໃຈເນາະ ທີ່ວ່າເຮົາບໍ່ໄດ້ອອກຊັບຮັບທຶນຫຍັງຫຼວງຫຼາຍ ຖືວ່າບໍລິສັດເພິ່ນນຳພາທ່ຽວ. ແຕ່ເຮົາຊື້ປຸ໋ຍມາຂາຍ. ແມ່ນ ພຽງແຕ່ວ່າເຮົາຊື້ປຸ໋ຍ ເອົາໄປໃສ່ສວນເນາະ. ຊື້ປຸ໋ຍໄປໃສ່ສວນ ຫຼືວ່າເຮົາຊິໄປຂາຍ ເຮົາກໍໄດ້ທຶນຄືນນະ. ຄືວ່າກຳໄລເຮົາກໍຄືທ່ຽວຢ່າງດຽວ. ປົກກະຕິເຮົາກໍຊື້ປຸ໋ຍໃສ່ສວນຢູ່ແລ້ວເນາະ, ຖ້າບໍ່ຊື້ປຸ໋ຍຕົວນີ້ກໍຊື້ແນວອື່ນເນາະ ຊັ້ນເນາະ. ແມ່ນໆ. ໂອເຄ ຊ່ວງທ້າຍເນາະ ຢາກໃຫ້ທາງອາຈານເນາະ ຝາກສຳລັບຜູ້ໃດຢາກຊົມໃຊ້ປຸ໋ຍເຮົາ ຫຼືວ່າຢາກມາທ່ອງທ່ຽວແບບເຮົາເນາະ ຝາກຊ່ອງທາງຕິດຕໍ່ແດ່ເນາະ. ກໍເຮົາຂໍຝາກນຳພີ່ນ້ອງເນາະ ພໍ່ແມ່ປະຊາຊົນທຸກໆທ່ານເນາະ ທີ່ວ່າເຫັນຄລິບນີ້ເນາະ ທີ່ວ່າຢາກນຳໃຊ້ປຸ໋ຍເກົ້າກະເສດນາໂນ ຂອງບໍລິສັດພັດສະໂກລາວເຮົາເນາະ ກໍຄືໃຫ້ຕິດຕໍ່ມາເນາະ ຊື້ປຸ໋ຍແລ້ວ ແລ້ວມາທ່ຽວຫັ້ນນະເນາະ ມີຄວາມສຸກ. ຄືວ່າຄົນເຮົານີ້ເກີດມາໃນຊາດໜຶ່ງໆ ໄດ້ມາທ່ຽວ ຖືວ່າມີຄວາມສຸກເນາະ. ເອົາ ມີເບີໂທບໍ່ເຈົ້າ? ມີເນາະ ກໍຝາກເນາະ ຕິດຕໍ່ມາທາງເບີເນາະ 020 ເນາະ 9938 053 ເນາະ. ໂອເຄ ເອົາອີກເທື່ອໜຶ່ງເນາະ 020 9938 053 ເນາະ ຕິດຕໍ່ຂ້າພະເຈົ້າໄດ້ເນາະ. ໂອເຄ ຂອບໃຈຫຼາຍເຈົ້າ. ຂອບໃຈ.